ໝ່ ເຮົາມາໂອຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນ ຄົນກຳລັງເລີ່ມມາ ປີນີ້ໂອເຄຢູ່ ຫາກຢາກລົມເດີພີ່ນ້ອງ. ມື້ວານນີ້ເຂົາເຈົ້າວ່າຮ້ອນໆ ວ່າຊັ້ນ. ອັນນີ້ທາງເຂົ້າເດີນີ້ເດີ ທາງເຂົ້າ. ໄປ ຊິພາເຂົ້າໄປຫຼິ້ນທາງໃນເດີ ເບິ່ງເດີວ່າມັນຊິມ່ວນບໍ່ມື້ນີ້ນະ. ມື້ວານນີ້ເຂົາເຈົ້າວ່າມ່ວນ. ໄປ let's go. ລົມເດີ ລົມເດີ ເອົາແຈັກເກັດມານຳມື້ນີ້. ນີ້ ມີນາກສອງໂຕຢູ່ທາງເຂົ້າ ງາມໆ ເພິ່ນເຮັດ. ເບິ່ງເດີວ່າປີນີ້ມັນຊິມ່ວນບໍ່. ໄປ ໄປເບິ່ງຮ້ານຄ້າຮ້ານຂາຍເນາະ ເຂົ້າໄປເບິ່ງນຳກັນ. ທາງເຂົ້າເດີນີ້ເດີ. ຈັກໜ້ອຍມັນກະຮ້ອນດອກ ຫາກມັນຊິມີລົມ. ມື້ນີ້ອາກາດດີຢູ່. ໄປ let's go ໄປເບິ່ງຮ້ານຂາຍເຄື່ອງ. ກະທາງເຂົ້າເດີນີ້ເດີ ພາກກິ້ງກະຢູ່ກ້ຳຂວາມື ພາກກິ້ງ. ທາງເທິງພຸ້ນຊິເປັນຊິມເພິ່ນ ທາງເທິງພຸ້ນເປັນຊິມເພິ່ນແລ້ວລະ ງາມໆ ເພິ່ນປູກດອກໄມ້. ແລ້ວຊິພາເຂົ້າໄປເບິ່ງ ຂຶ້ນໄປເບິ່ງໜ້ອຍໜຶ່ງ. ເບິ່ງຮ້ານຂາຍເຄື່ອງພີ່ນ້ອງ. ອັນນີ້ຮ້ານຂາຍຜັກເດີ ຮ້ານຂາຍຜັກເດີ ຮ້ານຂາຍເຄື່ອງ. ເຈີກັນອີກແລ້ວ ເຈີກັນອີກແລ້ວ. ເຮີ້ຍ ສະບາຍດີ ສະບາຍ ສະບາຍດີ ສະບາຍດີ ເຈີກັນອີກແລ້ວເນາະ. ເປັນຈັ່ງໃດມື້ວານນີ້ໄດ້ຂາຍດີບໍ່? ບໍ່ປານໃດຫວາ? ຮ້ອນແມ່ນບໍ່? ມື້ວານນີ້ຮ້ອນ. ປາໝຶກ ປາໝຶກເດີພີ່ນ້ອງ. ມາເດີ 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 ອອກມາ ອອກມາ. ຫອມຫອຍໆພຸ້ນ ຕາແຊບ ຕາແຊບ. ມື້ນີ້ຊິໂອເຄຢູ່ ເພາະເຂົາເຈົ້າມີແຫ່. ສ່ວນຫຼາຍກໍວັນທິດແຫຼະ ເຂົາເຈົ້າວ່າ ວັນທິດມັນໄດ້ຂາຍດີ ຄົນມາ. ວັນເສົາສ່ວນຫຼາຍເຂົາເຈົ້າເຮັດໂອເວີທາມເດີ. ຮ້ານຂາຍເຄື່ອງຂາຍຂອງ ທາງເຂົ້າທາງນັ້ນ. ນ້ອຍໂບລານເບິ່ງລົດນີ້ແຫຼະ ລົດກໍຫຼາຍໄດ໋. ກະແຈກກະຈາຍກັນຢູ່. ໃຫ້ໄດ້ຂາຍດີໆເດີ ຈັກໜ້ອຍຊິມາເອົານ້ຳອ້ອຍຊ່ອຍ. ຮ້ານເພິ່ນນີ້ ນ້ຳອ້ອຍກໍມີເດີ. ເຈົ້າເກົ່າ ເຈົ້າເກົ່າ ເຂົ້າປຽກ ເຂົ້າປຽກເຝີກໍມີເດີ ຮ້ານນີ້ເດີ. ກ້ຳນັ້ນກໍມີ ຈັກໜ້ອຍເຂົາເຈົ້າກໍແຫ່ ເຂົາເຈົ້າກຳລັງຕັກບາດຢູ່ ເພິ່ນກຳລັງຕັກບາດ. ໂອ້ ເຂົ້າຫຼາມ ເຂົ້າຫຼາມກໍມີເດີ. ສະບາຍດີ ສະບາຍດີ. ເຂົ້າຫຼາມເນາະ ນ້ຳບັບເບິນທີກໍມີເດີ. ອັນນີ້ກໍອີກຮ້ານໜຶ່ງ ຫຼາຍຮ້ານຢູ່ ຊິປະມານນີ້ແຫຼະພີ່ນ້ອງ. ອັນນີ້ຮ້ານມາແຕ່ກຣີນສະໂບໂຣພຸ້ນເດີນີ້ເດີ. ສະບາຍດີ ສະບາຍດີ. ນ້ຳບັກນາວກໍມີເດີ. ປີ້ງໄຂ່ກໍມີ ໄຂ່ປີ້ງ ປີ້ງໄຂ່ ເຂົ້າຫຼາມ ປີ້ງໄກ່. ປາດ ປີ້ງໃດໃຫຍ່ຍາດເອົາ ຍາດເອົາ ຕື່ມໃສ່ເອົາໄດ້. ໂອ້ ແມ່ຄ້າກັບຄົນງາມ. ໄດ້ໆໆ ອາກາດກຳລັງດີເດີ. ເອົາ ມາລາບໄກ່ພີ່ນ້ອງ ລາບໄກ່ ກ້ອຍກັນ. ໂອ້ You like it? Yeah. ລາບໄກ່ ລາບໄກ່. ອັນນີ້ ລົງໄປຈ້າ. ອັນນີ້ກໍຮ້ານປ້າວຽງ. ກິນເຂົ້າແລ້ວຫວາປ້າວຽງ? ກຳລັງກິນ. ກິນເຂົ້າປຽກ. ມາ ລຸງເວີກໍມາຕົວະ. ໂອ້ ເລີກຕະຫຼາດແລ້ວ ລາວກໍຊິມາ. ອາລາດ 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 ເຄື່ອງຂາຍ. ໄປເທັກຊັສ ປີໜ້າເທັກຊັສພ້ອມອີກ. ບໍ່ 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 ໄປທ່ຽວແລ້ວເນາະ. ມັນໄກ ບໍ່ໄດ້ໄປຂາຍເຄື່ອງແລ້ວ ໄປທ່ຽວ. ແມ່ນໆ ຊິໄປອັນວັດອະມອນແກ້ວ ແມ່ນບໍ່? ນາງສັງຂານເດີນີ້ເດີ. ນາງສັງຂານງາມໆ ປີນີ້ ປີກາຍນີ້ກໍງາມ. ໂອ້ ເຂົາເຈົ້າເຮັດໃໝ່ ເຂົາເຈົ້າເຮັດສະເຕຈ ອັນບ່ອນ ເຕັນໃໝ່ໄດ໋ນີ້ເນາະ. ໂອ້ ເຂົາເຈົ້າປ່ຽນມາທາງນີ້ແລ້ວ. ປີກາຍນີ້ແມ່ນໂຕນັ້ນ. ໂອ້ ຄັກໆໆ ແລ້ວເບິດລະເດ້ນີ້. ອັນນັ້ນບ່ອນຮ້ານຂາຍເຄື່ອງຢູ່ແຖວນັ້ນ. ເຮົາຍ່າງເຂົ້າມາກະຊິມາເຫັນຮ້ານລຳວົງຢູ່ນີ້. ເພິ່ນແຂ່ງນາງສັງຂານແລ້ວລະ ເມື່ອວານ. ຮ້ານລຳວົງເດີນີ້ ຮ້ານດົນຕີ ໃຫຍ່ດີ ກວ້າງຂວາງດີເດີປີນີ້ພີ່ນ້ອງ. ຍ່າງໄປຂຶ້ນໄປເບິ່ງສິບ ໄດ້ມາລະພີ່ນ້ອງ. ພາຍ່າງຂຶ້ນໄປເບິ່ງສິບ ເພິ່ນຕັກບາດແລ້ວລະຕິ. ອັນນີ້ບ່ອນເພິ່ນຕັກບາດຕັກພົບ. ບ່ອນສົງພະເດ້ນີ້. ໂອ້ ຄົນຫຼາຍຢູ່ ເບິ່ງລົດກໍຮູ້ວ່າຄົນຫຼາຍ. ເພິ່ນຕັກບາດແລ້ວລະ. ໂອ້ ລົມ. ໄປ ຊິພາ ອັນນີ້ລົດແຫ່ ອັນນີ້ລົດແຫ່ເພິ່ນເດີນີ້ເດີ. ໂອ້ ຄັກໆໆ ເພິ່ນເອງາມຫຼາຍ ສີສັນຂະໜາດ. ລົດແຫ່ ລົດແຫ່. ລົດແຫ່ເດີ ນີ້ເດີ. ທີມເພິ່ນຢູ່ເທິງພຸ້ນເດີ ເປັນປ່າ. ອັນນັ້ນຄືຊິແມ່ນເນເບີ ບ້ານຄົນ ບ້ານຄົນ ບ້ານຄົນ. ນີ້ແມ່ນພາກກິ້ງເດີ. ໄປ ຊິໄປພາໄປເບິ່ງອັນມຸມສູງເດີ ຂຶ້ນໄປເທິງ. ທາງຂຶ້ນໄດ໋ນີ້ ທາງຂຶ້ນໄປສິບ. ໄປ ພາຂຶ້ນໄປເບິ່ງຈັກໜ້ອຍເນາະ. ໄດ້ມາລະ ສາທຸເດ້. ອັນນີ້ເຈົ້າສັດທາເພິ່ນເດີນີ້ເດີ. ຊື່ເຈົ້າສັດທາເພິ່ນ ແຕ່ລະຂັ້ນນີ້ມີເຈົ້າສັດທາເດ້ພີ່ນ້ອງ. ຈື່ໄດ້ຢູ່ວ່າມີ 24 ເອີຍ 24 ບໍ່ 24 ຂັ້ນບໍ່? ແຕ່ລະຂັ້ນນີ້ມີອັນນ່າ ຊື່ເຈົ້າສັດທາເພິ່ນ ຂຶ້ນໄປຈົນຮອດ ວ່າມັນຊິມີຈັກຂັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 39 ຂັ້ນພີ່ນ້ອງ. ບໍ່ແມ່ນບອກເລກເດີ ຢາກຖືກຊື້ເອົາ. 39 ຂັ້ນ ນີ້ ມຸມສູງເດີບາດນີ້. ປາດ ຈັ່ງຊີ້ກໍເມື່ອຍລະ. ອັນນັ້ນແມ່ນພາກກິ້ງ ອັນນັ້ນແມ່ນຮ້ານລຳວົງ. ທາງມຸມສູງເດີນີ້ເດີ. ປະ ສະຫວາດດີປະ ລົມດີດີ. ແລ້ວມີທາງລົງ ທາງຂີ່ລົດອີກ. ຂີ່ລົດຂຶ້ນມາກໍໄດ້ທາງນີ້. ອັນນີ້ສິມເພິ່ນເດີນີ້ເດີ. ເພິ່ນເອົາລົດຂຶ້ນມາກໍໄດ້ ທາງນີ້ເປັນທາງຂີ່ລົດຂຶ້ນມາໄດ້. ສະຫວັດດີເດີ ນີ້ພີ່ນ້ອງ. ໃໝ່ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນ ມີພະ 7 ວັນເນາະ. ໄດ້ມາຖ່າຍເທື່ອໜຶ່ງແລ້ວລະປີກາຍນີ້ ຖ່າຍໃຫ້ເບິ່ງອີກເດີ. ພະທັງ 7 ວັນ ແຕ່ວັນຈັນຮອດວັນທິດ ຫຼືວ່າວັນທິດຮອດວັນຈັນ. ໂອເຄ. ໄປ ລົງໄປຫຼິ້ນບຸນບາດນີ້ ໄປເບິ່ງບັນຍາກາດທາງລຸ່ມເນາະ. ໂອເຄ ໃໝ່ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້.